ປີດຢ່າງເປັນທາງການແລ້ວ ສູນກາຍະບຳບັດເພື່ອສຸຂະພາບບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອບໍລິການນວດຟື້ນຟູທົ່ວໄປໃຫ້ແກ່ຜູ້ທີ່ມີອາການເຈັບປ່ວຍ, ຊ່ວຍໃຫ້ດີຂຶ້ນ ແລະ ໃຊ້ຊີວິດເປັນປົກກະຕິ. ພິທີເປີດສູນກາຍະບຳບັດເພື່ອສຸຂະພາບ ຈັດຂຶ້ນໃນວັນທີ 27 ພຶດສະພາ 2025 ຢູ່ບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍມີທ່ານ ສົມນຶກ ບຸນສາ ຜູ້ບໍລິຫານສູນກາຍະບຳບັດ, ທ່ານນາງ ອາລີນາ ແສງມະນີ ຜູ້ອຳນວຍການສູນລາວກາຍະບຳບັດ, ທ່ານ ບຸນທອງ ກອງມະນີ ຜູ້ຈັດການຝ່າຍການຕະຫຼາດ ໜັງສືພິມວຽງຈັນທາມ ທີ່ປຶກສາສູນ, ມີອຳນາດປົກຄອງບ້ານນາແຮ່, ມີບັນດາແພດໝໍ ແລະ ຄົນເຈັບທີ່ມາປິ່ນປົວເຂົ້າຮ່ວມ. ທ່ານນາງ ອາລີນາ ແສງມະນີ ໄດ້ກ່າວວ່າ ການສ້າງສູນລາວກາຍະບຳບັດ ເພື່ອບໍລິການນວດຟື້ນຟູທົ່ວໄປໃຫ້ແກ່ຜູ້ເຈັບປ່ວຍ, ຊ່ວຍໃຫ້ດີຂຶ້ນ, ກັບມາໃຊ້ຊີວິດປົກກະຕິ. ທັງນີ້ຍັງເປັນການປະກອບສ່ວນຊ່ວຍສັງຄົມ, ໂດຍສະເພາະຜູ້ທີ່ມີສຸຂະພາບບໍ່ແຂງແຮງ ໃຫ້ມີສຸຂະພາບແຂງແຮງຂຶ້ນ, ພິເສດແມ່ນຜູ້ທີ່ເປັນອຳມະພຶດ, ອຳມະພາດ ໃຫ້ສາມາດກັບຄືນມາໃຊ້ຊີວິດໄດ້ປົກກະຕິ. ຖືວ່າພວກເຮົາຊ່ວຍຄົນໄດ້ຫຼາຍພໍສົມຄວນ, ມີປະສົບການຫຼາຍເນາະ. ກໍຂໍຝາກໃຫ້ຊາວລາວພວກເຮົາທົ່ວປະເທດລາວ ຫຼືວ່າຊາວຕ່າງປະເທດ ສົນໃຈຢາກມາບຳບັດນຳພວກເຮົາເນາະ. ພວກເຮົາຖືວ່າມີສີມື ຖືວ່າປະສົບການຫຼາຍພໍສົມຄວນເນາະ. ຖືວ່າທ່ານໝໍເຮົາ ທ່ານໝໍມອງເນາະ ທີ່ວ່າຮຽນຢູ່ຕ່າງປະເທດ ກະໃຊ້ເວລາທັງຮຽນທັງເຮັດວຽກ ໃຊ້ເວລາເກືອບຮອດ 17 ປີເນາະ. ຖືວ່າມີປະສົບການຫຼາຍສົມຄວນ. ຂ້າພະເຈົ້າກໍເຊື່ອໝັ້ນ ແລະກໍຂ້າພະເຈົ້າກໍເປັນຜູ້ໜຶ່ງທີ່ວ່າຊື້ຄອດ ຄອດນີ້ເປັນຄອດທີສອງເນາະ ແລ້ວກະຊິຊື້ອີກຫຼາຍໆຄອດເນາະ. ກົນລະຍຸດຂອງເພິ່ນກໍແມ່ນ 99 ປີ ຍ່າງໄດ້ເນາະ. ໝາຍເຖິງວ່າອາຍຸນີ້ສາມາດຍືນຮອດ 99 ປີຍ່າງໄດ້ເນາະ. ທັງໝົດລວມທັງທ່ານໝໍ ແລ້ວກະມີທ່ານໝໍສາມທ່ານເນາະ ແລ້ວກະມີເຫຼືອນັ້ນຜູ້ຊ່ວຍກໍປະມານ 17 ທ່ານ ທັງໝົດປະມານທ່ານໝໍ. ກໍເປີດຕັ້ງແຕ່ 8 ໂມງເຊົ້າຫາ 8 ໂມງແລງເຈົ້າ ທຸກມື້ ທຸກມື້ເລີຍເຈົ້າ. ຢູ່ສະດວກສະບາຍ ບ່ອນຈອດລົດກໍສະບາຍເຈົ້າ. ຫຼັງຈາກເສັດສິ້ນພາລະກິດຂອງທ່ານໝໍຈາກໂຮງໝໍແລ້ວ ກໍຈະເປັນພາລະກິດຂອງແພດທາງເລືອກຂອງກາຍະພາບບຳບັດ, ຊຶ່ງກາຍະພາບບຳບັດຂອງເຮົາຈະລົງເລິກໃນເລື່ອງຂອງທຸກລະບົບຂອງຮ່າງກາຍ, ຕັ້ງແຕ່ການໝູນວຽນເລືອດ, ລະບົບການເຄື່ອນໄຫວຂອງຂໍ້ຕໍ່, ກ້າມຊີ້ນເນາະ, ການຊົງໂຕຕ່າງໆ ແມ່ນເຮົາຈະຟື້ນຟູໃນຕາມສະເຕັບ, ຕາມລະດັບທີ່ຮ່າງກາຍຮັບໄຫວ ແລ້ວກະເໝາະສົມກັບໄວນັ້ນໆ. ເພາະສະນັ້ນແລ້ວແພດທາງເລືອກນີ້ເຮົາສາມາດຟື້ນຟູໄດ້ທຸກເພດທຸກໄວ, ນັບຕັ້ງແຕ່ເດັກນ້ອຍແລກ ຫາກະເກີດມາແລ້ວພິການ ຫຼືວ່າຫາກະອຸບັດເຫດແລ້ວສິ້ນສຸດຈາກການປິ່ນປົວຂອງທາງໂຮງໝໍ ແລະ ໝໍຈະແນະນຳວ່າສາມາດກາຍະພາບຟື້ນຟູໄດ້. ສູນແຫ່ງນີ້ເບື້ອງຕົ້ນໄດ້ສ້າງຕັ້ງຂຶ້ນຢູ່ເມືອງໜອງບົກ ແຂວງຄຳມ່ວນ ໃນປີ 2019 ຫາ 2022 ແລະ ໃນປີ 2022 ຫາ 2024 ໄດ້ຕັ້ງຢູ່ບ້ານອາກາດ, ປັດຈຸບັນແມ່ນຕັ້ງຢູ່ບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານມາໄດ້ປະກອບສ່ວນຊ່ວຍເຫຼືອໃນການປິ່ນປົວຄົນເຈັບຈາກການເກີດອຸບັດຕິເຫດທີ່ບໍ່ສາມາດຊ່ວຍເຫຼືອຕົນເອງໄດ້, ກັບມາສຸຂະພາບແຂງແຮງຄືກັບຄົນປົກກະຕິ. ນີ້ປົວໄປແລ້ວກໍກິນຢາ ເຂົາເຈົ້າກໍສົ່ງກັບບ້ານ. ທີແລກກໍນອນຕິດຕຽງ ແລ້ວກໍເວົ້າບໍ່ໄດ້ ຊ່ວຍເຫຼືອຕົວເອງບໍ່ໄດ້ ພຽງແຕ່ໃສ່ອົກຊີ ອາຫານກໍໃສ່ທໍ່. ແລ້ວບັດນີ້ນ້ອງຊາຍເນາະ ແລ້ວກໍວ່າ ແນະນຳມາໃຫ້ກາຍະພາບ ວ່ານ້ອງກໍວ່າ ໂອ້ ຊິດີບໍ່ ໄປມາກາຍະພາບຫັ້ນນະ. ແລ້ວກໍລອງວ່າ ໄປເບິ່ງເອື້ອຍ ໄປເປີດໃຈເບິ່ງນະ. ມາທີແລກກໍຫາມສອງ ເພິ່ນຍ່າງບໍ່ໄດ້ເນາະ ທີແລກ ມາແລ້ວເຂົາເຈົ້າກໍກາຍະພາບບຳບັດ. ໝໍກໍວ່າ ຖາມໝໍວ່າໂອກາດລູກຊາຍຊິດີບໍ່? ໝໍກໍວ່າ ດີເອື້ອຍ ນ້ອງຮັບປະກັນຫົກຄອດ. ແຕ່ທີ່ຈິງຄອດທີສອງ ລູກຂ້ອຍກໍສາມາດປາກໄດ້ ແລ້ວກໍຍ່າງໄດ້. ມາບຳບັດເບິ່ງຢູ່ອັນນັ້ນນະ ສູນແຫ່ງນີ້ເນາະ ກໍຖືວ່າຂ້າພະເຈົ້າໄດ້ມານີ້ ໄດ້ມາເຂົ້າຄອດໜຶ່ງແລ້ວ. ຄອດໜຶ່ງນີ້ຈະມີຢູ່ 15 ເທື່ອເນາະ ເທື່ອໜຶ່ງກໍຊິຢູ່ປະມານ 5 ຊົ່ວໂມງຫາ 6 ຊົ່ວໂມງ ໄລ່ງ່າຍໆກໍເຄິ່ງມື້ເລີຍວ່າຊັ້ນຊະ. ຈັ່ງຊັ້ນລະແມ່ນວ່າມາເຂົ້າຄອດທຳອິດນີ້ກໍຮູ້ສຶກວ່າ ອັນໃດກໍລົງເບິດເດ້ ເພາະວ່າອາດຈະວ່າຄວາມດັນໄຂມັນ ແລ້ວກະຕັ້ງຊົງກະຖືວ່າປົກກະຕິຫັ້ນນະ. ປັດຈຸບັນນີ້ກະຮູ້ສຶກວ່າເວົ້າໄດ້ຫຼາຍ ຄັນມານີ້ແມ່ນເວົ້ານີ້ແມ່ນຟ້າວໆ ແລະສຽງນີ້ ເຈົ້າຈະບໍ່ຊັດເຈນແບບນີ້ວ່າຊັ້ນຊະ. ທຳອິດກະແຄ່ມາບຳບັດເບິ່ງ ມາກາຍະບຳບັດເບິ່ງ ຮູ້ສຶກວ່າດີຂຶ້ນອາການຫະ ໄຄຂຶ້ນ. ມາທີແລກກະບໍ່ຢາກເຊື່ອປານໃດ ແຕ່ວ່າເມື່ອຟັງອາການໄດ້ທິດໜຶ່ງສອງທິດຫະ ອາການມັນດີຂຶ້ນ. ກິນຢານີ້ນະ ເຮົາກິນຢານີ້ນະ ດີ ເປັນດີແຕ່ຕອນກິນ ກິນແລ້ວ ຢາ ກິນຢາແລ້ວກະເຈັບຄືເກົ່າ. ແຕ່ອັນນີ້ຂ້ານ້ອຍວ່າຍອມຮັບວ່າເພິ່ນເຮັດໄດ້ເຖິງເສັ້ນເຖິງເອັນ ເພາະວ່າເວລານວດໄປປະມານທິດໜຶ່ງ ອາການມັນຊິເຈັບແຮງ ແລ້ວກະຫຼັງຈາກກາຍທິດໜຶ່ງໄປແລ້ວ ອາການມັນຊິຜ່ອນຄາຍ ຄ່ອຍເຮັດໃຫ້ເຮົາດີຂຶ້ນ ດີຂຶ້ນ ອາການຂອງເຮົາຫັ້ນນະ ເລີຍວ່າສຸດຍອດເລີຍຫັ້ນນະ. ແຕ່ວ່າກະບໍ່ໄດ້ເວົ້າວ່າໃຫ້ຜູ້ໃດເຊື່ອຫັ້ນນະ ເພາະວ່າມັນກະໃຫ້ມາສຳຜັດດ້ວຍຕົວເອງທຸກຢ່າງຫັ້ນແຫຼະເນາະ. ບັນດາແພດໝໍທີ່ຢູ່ສູນກາຍະບຳບັດແຫ່ງນີ້ ສ່ວນຫຼາຍແມ່ນແພດໝໍທີ່ຈົບມາຈາກຕ່າງປະເທດ ດ້ານກາຍະບຳບັດຈາກປະເທດເພື່ອນບ້ານ ແລະ ຈົບມາຈາກມະຫາວິທະຍາໄລສຸຂະພາບຢູ່ລາວຈຳນວນໜຶ່ງ. ພ້ອມນັ້ນຍັງມີນັກຮຽນຮູ້ທີ່ໄດ້ຮຽນຮູ້ວິທີຮັກສາແບບແພດແຜນຈີນທີ່ເຍົາວະລາດ ແລະ ພະຂະໜົງ, ຮຽນຢາຈີນ ແລະ ຮຽນຮູ້ການນວດກັບອາຈານສາດການນວດແບບມາເລເຊຍ. ນອກນັ້ນ, ບັນດາຜູ້ຊ່ວຍການບຳບັດຍັງໄດ້ຜ່ານການຝຶກອົບຮົມການນວດ ແລະ ການປຸງແຕ່ງພືດເປັນຢາກັບສະຖາບັນການແພດ ການຢາພື້ນເມືອງວຽງຈັນ ແລະ ໄດ້ໄປທັດສະນະສຶກສາໂຮງໝໍກາງຮາໂນ້ຍ ທີ່ສາທາລະນະລັດສັງຄົມນິຍົມຫວຽດນາມ, ມຽນມາ, ກຳປູເຈຍ, ໄທ ແລະ ປະເທດອື່ນໆໃນພາກພື້ນ ພ້ອມທັງພາຍໃນປະເທດ.